ກ່ອນ. ມາໄວ້ໝໍນັ້ນ. ເອົາ ນ້ອງຂອບໃຈກ່ອນ. ແມ່ນ ນ້ອງຂອບໃຈຈັ່ງຊີ້ ຂອບໃຈເດີ. ເອົາ ໂອເຄ ພີ່ນ້ອງເນາະ ດຽວວິນລີກະຊິຖ້າທາງເຈົ້າຂອງເຮືອນເພິ່ນມາກ່ອນ ເພາະວ່າເຈົ້າຂອງເຮືອນຕອນນີ້ເພິ່ນຄືຊິອອກໄປໄຮ່ ໄປໄຮ່ໄປສວນ. ສະບາຍດີພໍ່ລຸງແມ່ປ້າເອົາອາສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໃຈ. ມື້ນີ້ບ່າວໃຈເດີນທາງມາທີ່ຫາເຮືອນອັນໂຕທີ່ເດັກນ້ອຍຂີ້ບໍ່ອອກນີ້ພີ່ນ້ອງ. ບ່າວໃຈມາກັບອັນບ່າວບິນລີ ແລ້ວກະບ່າວທິດ ສາມຄົນ ທີ່ຜູ້ທີ່ຖ່າຍບໍ່ອອກແດ່ ອັນລູກອາຍຸ 2 ເດືອນ ປ້ອນເຂົ້າໃຫ້ລູກ ແລະ ລູກບໍ່ສາມາດຂັບຖ່າຍໄດ້ເອງຕາມປົກກະຕິ. ກໍຄືລາວປ້ອນເຂົ້າລູກລາວ ເຮັດໃຫ້ເດັກນ້ອຍບໍ່ສາມາດຂັບຖ່າຍໄດ້ເອງ ອາຍຸຍັງບໍ່ທັນເຖິງ. ປົກກະຕິເດັກນ້ອຍສ່ຳນັ້ນໃຫ້ກິນແຕ່ນົມຢ່າງດຽວນະພີ່ນ້ອງ. ກໍຄືມີຫຼາຍອັນຫຼາຍຢ່າງເນາະ ພວກເຮົາກໍ ໃນຕອນນັ້ນກໍ FC ບ່າວທິດກໍຝາກມາໃຫ້ບ່າວທິດເອົາມາໃຫ້ ປະເພດນົມ ເຮົາຊື້ນົມໃຫ້ສອງກ່ອງສະເພາະຂອງເຮົາເອງນະ ກໍບໍ່ໄດ້ໃຫ້ຫຍັງເພິ່ນຫຼວງຫຼາຍດອກ. ພໍດີມາຖ່າຍນີ້ ລູກລາວໄຫ້ໃນຫຍັງ ມັນກໍຜິດກົດຊຸມຊົນ ກໍພໍດີຊ່ອງຫຼັກເຮົາກໍຖືກປິດສ້າງລາຍໄດ້ເລີຍ. ແຕ່ວ່າຄລິບເຮົາຊິເອົາລົງ ເຮົາລົງຊ່ອງລອງພີ່ນ້ອງ ເບິ່ງວ່າມື້ໃດມັນຊິແກ້ໄຂໄດ້ຫັ້ນນະ. ຊ່ວງນີ້ກໍມີບັນຫາທາງດ້ານຊ່ອງ ມັນກໍຄ່ອນຂ້າງຈະໜັກໜາພໍສົມຄວນ ແລະ ມາກັບບ່າວບິນລີນຳພີ່ນ້ອງ. ສະບາຍດີພີ່ນ້ອງ ເດີນທາງມາສາມຄົນ ແລ້ວກໍບ່າວທິດ ໄປຖ້າລາວມາ ແຕ່ເຂົາວ່າລາວໄປຮັບຈ້າງບໍ? ໄປຮັບຈ້າງໄປໄຮ່ໄປສວນເນາະ. ຂ້ອຍຄິດວ່າລາວໜ້າຈະໄປຮັບຈ້າງ. ມັນແມ່ນບໍ່ລາວບໍ? ລູກ ອຸ້ມລູກນ້ອຍມານະ. ໜ້າຈະແມ່ນແທ້. ແມ່ນບໍ່? ແມ່ນລະ ແມ່ນລະ. ອ້າວ ບໍ່ແມ່ນໃດ. ກໍເລີຍໄດ້ມາແຈກເຄື່ອງເດັກນ້ອຍເລັກໆນ້ອຍໆ. ບ່າວບິນລີແຈກໝີ່. ແມ່ນ ຊ່ອງບ່າວໃຈບໍ່ມັກອີ່ຫຼີເດ້ເດັກນ້ອຍນະ. ສ່ວນຫຼາຍມັນຍັງມີບັນຫາກັນຖ່າຍເດັກນ້ອຍນະ. ແບບບາງເທື່ອເຂົາເຈົ້າບໍ່ໃສ່ເສື້ອຜ້າຊີ້ເນາະ. ບໍ່ ຈັກມັນເປັນອີ່ຫຍັງ ບາງເທື່ອມັນກໍຜິດຕະຫຼອດເລີຍຊ່ອງອັນນີ້. ແບບວ່າກ່ຽວກັບເດັກນ້ອຍນະ ມັນບໍ່ມັກ. ເຈົ້າຖ່າຍເດັກນ້ອຍລົງຊ່ອງເຈົ້າແບບປິດສ້າງລາຍໄດ້ຊີ້. ແມ່ນໆ ເຮົາກໍເລີຍບໍ່ຄ່ອຍມັກເລີຍ. ເຖິງຈະເອົາເຄື່ອງໃຫ້ເດັກນ້ອຍ ກໍບາງເທື່ອກໍຖ່າຍຮູບ. ສົມມຸດວ່າຜູ້ໃຫຍ່ໃຈດີເພິ່ນວ່າ ບ່າວໃຈເອົາໃຫ້ ຊື້ເຂົ້າຕົ້ມຂະໜົມ ຖ່າຍຮູບແລ້ວກໍສົ່ງໃຫ້ເພິ່ນເອົາ. ສ່ວນຫຼາຍເປັນແບບນັ້ນນະ. ຂອງເຮົາກໍມີຄລິບ ບາງຄລິບທີ່ວ່າເຮົາແຈກຂະໜົມແຫຼະ ມັນຖືກປິດສ້າງລາຍໄດ້ ຫຼືວ່າຖືກລົບອອກໄປເລີຍ. ຕິດແດງ ຕິດແດງແລ້ວຖືກລົບໄປເລີຍ. ແມ່ນ ກໍມີຫຼາຍຄລິບ ບາງເທື່ອຜູ້ໃຫຍ່ເພິ່ນຝາກມາແຫຼະ ເຮົາໄປຊື້ຂອງ ເຮົາໄປແຈກເລີຍຊີ້ ເດັກນ້ອຍເຂົາບໍ່ໃສ່ເສື້ອ ບໍ່ໃສ່ຫຍັງຊີ້ ເຮົາແຈກແລ້ວປຶບ ແລ້ວເຮົາສົ່ງຄລິບໃຫ້ຜູ້ໃຫຍ່ໃຈບຸນເພິ່ນເບິ່ງຊີ້ນະ. ເພິ່ນບໍ່ທັນໄດ້ເບິ່ງນີ້ ຢູທູບລົບອອກແລ້ວຄລິບ. ແມ່ນໆ ຢູທູບລົບແລ້ວ. ເຮົາໄປຖ່າຍຍ້ອນຄືນບໍ່ໄດ້. ແມ່ນ ເຮົາເຮັດຊ້ຳຄືນກໍບໍ່ໄດ້ອີກ. ແມ່ນ ຄືບາງເທື່ອນີ້ຜູ້ໃຫຍ່ເພິ່ນຝາກຄືນມາຊີ້ ຄືບາງຄລິບນີ້ມັນຫາບໍ່ເຫັນນີ້ ຄືໃນນີ້ນີ້ ມັນຖືກ ແມ່ນ ຄັນແມ່ນວ່າເດັກນ້ອຍບໍ່ໃສ່ເສື້ອນີ້ ເຮົາແຈກໝີ່ນີ້ ບາງເທື່ອນີ້ໂອກາດຖືກລົບນີ້ມີຫຼາຍເດ້ນີ້. ແມ່ນ ເພາະວ່າຢູທູບຄູ່ມື້ນີ້ກົດເກນຫຼາຍແຮງ ຈົນຍາກຫຼາຍ. ເຮົາຍ້ອນໄປເບິ່ງຄລິບ ບາງທີຄລິບເກົ່າໆ ເຮົາບໍ່ໄດ້ສັງເກດນະ ຫາຍໄປບັກຫຼາຍຄລິບ. ແມ່ນໆ ຄລິບເກົ່າຫາຍຫຼາຍເດ້. ແມ່ນ ຂ້ອຍກໍເປັນຄືກັນ. ສົມມຸດວ່າມີເພິ່ນຢາກຖາມຍ້ອນຫຼັງວ່າຄລິບໃດຕອນໃດຕອນໃດ ວ່າໄປຄົ້ນຫາບໍ່ເຫັນແລ້ວ. ແມ່ນ ໆ ມັນຫາຍໄປ. ຂອງຂ້ອຍກໍເປັນຄືກັນ ເພາະວ່າມີຄລິບໜຶ່ງທີ່ວ່າ FC ເພິ່ນຝາກເງິນມາ 1,000 ບາດ ແລ້ວໃຫ້ຂ້ອຍນະໄປຊື້ນົມກັບຂະໜົມ ແລ້ວຂ້ອຍກໍໄປຊື້ນົມຂະໜົມ ແລ້ວຂ້ອຍໄປແຈກຢູ່ບ້ານວັງຄູນ ແລ້ວຄລິບນັ້ນຂ້ອຍສົ່ງໃຫ້ເພິ່ນເບິ່ງແລ້ວ ແຕ່ວ່າເພິ່ນນະບໍ່ທັນໄດ້ເບິ່ງ. ຫຼັງຈາກນັ້ນກໍຄລິບນັ້ນຖືກລົບນະ. ແມ່ນ ເຄີຍເປັນ ບ້ານວັງຄູນເປັນຕະຫຼອດ. ແມ່ນ ວັງຄູນນີ້ຖືກລົບຫຼາຍຄລິບ. ຖືກລົບຫຼາຍ ກັບດຶງມາເດັກນ້ອຍດື້ແດ່ ກະໂດດໂລດເຕັ້ນຫຼາຍກໍບໍ່ໄດ້. ແມ່ນບໍ່? ແມ່ນ. ນັ້ນເຮົາກໍບໍ່ເຂົ້າໃຈນຳຢູທູບນະ ຢູທູບຮູ້ສຶກວ່າຍາກຂຶ້ນ ຍາກຂຶ້ນນັບມື້ນັບມື້. ແມ່ນ ບາງເທື່ອມັນດື້ແດ່ ບາງເທື່ອເດັກນ້ອຍຢູ່ເຮືອນແລ້ວມັນໂດດເຮືອນໂດດຊານນະ ມັນສ່ຽງຕໍ່ການບາດເຈັບກໍບໍ່ໄດ້ອີກ. ຫຼາຍອັນຫຼາຍຢ່າງ ຄືເຫັນບໍ່ ສ່ວນຫຼາຍເຮົາການທີ່ຖ່າຍຄລິບແຈກເຂົ້າຕົ້ມຂະໜົມ ເຂົາເຈົ້າກຳລັງມາແຕ່ໄຮ່ກັນ ເຮົາຄ່ອນຂ້າງຈະກຳກັບແບບ ໂຕນີ້ເຮັດບໍ່ໄດ້ເດີ ໂຕນີ້ເຮັດບໍ່ໄດ້ເດີ. ແຕ່ວ່າຄັນເດັກນ້ອຍເຂົາບໍ່ຟັງອີ່ຫຼີກະ ເຮົາກໍບໍ່ໄດ້ຖ່າຍຄລິບຫັ້ນນະ. ສ່ວນຫຼາຍກໍໃຫ້ເຂົາ ແລ້ວກໍຖ່າຍຮູບຊື່ໆ ແລ້ວກໍຢ່າ. ມັນສ່ຽງຕໍ່ຊ່ອງເຮົານີ້ ຄືອັນນີ້ລະ ຊ່ອງເຮົາຖືກປິດສ້າງລາຍໄດ້. ຕອນນີ້ຊ່ອງໃຫຍ່ບໍ່ຖືກປິດສ້າງລາຍໄດ້? ແມ່ນ ຊ່ອງຜູ້ຕິດຕາມ 400,000 ລະ. ຂອງເຮົາກໍວິວບໍ່ຂຶ້ນເລີຍ ຫຼັງໆນີ້ຖືກລັອກໄວ້ ບໍ່ຮູ້ວ່າເປັນຫຍັງ. ຖ່າຍວິວຂຶ້ນກໍຍອດເງິນບໍ່ຂຶ້ນ ຖ່າຍວິວຂຶ້ນກໍມີຄົນເບິ່ງຫຼາຍກໍຍອດເງິນບໍ່ຂຶ້ນ. ເອົາໄປເອົາມາ ເຮົາກໍຈົນບໍ່ຢາກມີຮອດເງິນເຕີມນ້ຳມັນ ຈົນມາອັດຄລິບລະບາຍລົງຢູທູບ ຈົນ FC ຫຼາຍຄົນເພິ່ນກໍມາໃຫ້ກຳລັງໃຈ. ເພາະວ່າເຮົາກໍອາໄສເຮັດວຽກນຳຢູທູບຫັ້ນແຫຼະ. ຊິອັນນັ້ນລະໄດ້ ເວົ້າງ່າຍຊະ ຄັນມັນຈົບພາລະກິດຍັງເຫຼືອຢ່າງໜຶ່ງນີ້ ລາວຍັງບໍ່ໄດ້ໂທມາເຮືອນນາງເປ້ຍນະ ກໍຄືອ້າຍລາວຊິເກາະເຮືອນອອກໄປອີກຫັ້ນນະ ລາວວ່າໃຫ້ຝົນເຊົາຕົກກ່ອນ ກັບບ້ານນ້ອງແສງສະຫວ່າງ. ຄືຕອນນີ້ບັນຫາເຮົາມັນກໍຫຼາຍຢ່າງ ແຕ່ກະເຮົາດຳເນີນອັນນີ້ແລ້ວ ແລ້ວຊາໃຈເຮົານະ ເບິ່ງແຜນເຮົານະ ເຮົາຊິຢຸດ ໃຈເຮົານະ ຊິຢຸດ ເຮົາຊິເດີນໄປແບບເຮັດຄລິບແບບສາຍອື່ນ ສາຍນີ້ນະ ມັນຄ່ອນຂ້າງຈະ ລືມຕິດໄມ ມັນຄ່ອນຂ້າງຈະໃຊ້ທຶນສູງເນາະ. ແມ່ນໆ ການເດີນທາງ ນີ້ ແມ່ນໆ ໃຊ້ທຶນສູງ ເຮົາຊິເຮັດແບບໃດກໍໄດ້ທີ່ລະບໍ່ໃຫ້ໃຊ້ຕົ້ນທຶນສູງ ເພື່ອໃຫ້ເຮົາມີຊີວິດຢູ່ລອດຕໍ່ໄປ. ໃນຄວາມເປັນຈິງເຮົາຄິດນີ້ ຫຼັກໆເລີຍນີ້ ເຮົານີ້ ດຽວນີ້ເຮົາຄິດນີ້ ໄຕ່ຕອງໄປມານີ້ ເຮົາຢາກໄປແບບສະໄຕວ່າເຮົາໄປບ່ອນນັ້ນບ່ອນນີ້ກໍຕາມ ແຕ່ວ່າເຮົາຢາກຖ່າຍສິ່ງໃໝ່ໆ ທີ່ວ່າມັນກ່ຽວກັບທຳມະຊາດ ຫຼືວ່າບ້ານເຮົາ ວິຖີຊີວິດ ສິ່ງໃໝ່ໆ ຢາກໃຫ້ FC ໄດ້ເບິ່ງ ແລະເບິ່ງແລ້ວມ່ວນຫັ້ນນະ ເບິ່ງແລ້ວສະບາຍໃຈຫັ້ນນະ. ແຕ່ເຮົາຊິບໍ່ເຮັດແບບວ່າເຂົ້າໄປສຳພາດເຮືອນນັ້ນເຮືອນນີ້ນະ ແຕ່ວ່າຄັນເຫັນຄົນຂາຍໜໍ່ໄມ້ໜໍ່ຕອກຕາມແຄມທົ່ງແຄມທາງກະ ເຮົາ ເຮັດຄລິບແບບນັ້ນໄປເອົາ. ເຮົາມີແຜນນະ ແຕ່ວ່າຄັນເງິນ ຕາມຈຳນວນເງິນເຮົາແຫຼະ ຄັນເງິນຫຼາຍກະເໝົາຊ່ອຍເພິ່ນ ຄັນເງິນບໍ່ຫຼາຍກະຊ່ອຍຜູ້ລະຖົງສອງຖົງ ຄັນສອງສາມຄົນກະ ແລ້ວແຕ່ເຮັດອີ່ຫຍັງກະຢ່າ ຂໍໃຫ້ເຮົາແບບມີຊີວິດລອດຕໍ່ໄປ. ເຮົານີ້ບາງເທື່ອນີ້ເວົ້າຕົງໆແລ້ວກໍໄດ້ ເຮົາເປັນຄົນທີ່ແບບວ່າແບບ ມີບໍ່ຫຼາຍຢູ່ ແຕ່ວ່າເຮົາແບບ ແຕ່ວ່າເຮົາຢາກໃຫ້ຫຼາຍຫັ້ນນະ ບາງເທື່ອນະເຮີ້ຍ ໂຕເປັນຄືກັນ. ແມ່ນໆ ເປັນກັນເຫັນ ເຂົ້າໄປໃນເຮືອນເຂົາ ດູໂຕນເຂົາບັດນີ້ ໂຕເອງອະບໍ່ໄດ້ມີເງິນດອກ ມີເງິນນີ້ບາງເທື່ອ 5-6 ແສນກີບ ໃສ່ນ້ຳມູກນ້ຳມັນ ເຫຼືອເງິນຢູ່ 22 ແສນ ເຫັນເຂົາຂາຍໜໍ່ໄມ້ ບາງເທື່ອກະຊື້ຊ່ອຍເຮົາແດ່ 10 ພັນ ຊື້ຊ່ອຍເຮົາແດ່ ຫຼາຍຄົນບັດນີ້ ໂຕເອງກໍບໍ່ໄດ້ມີດອກ ແຕ່ວ່າວິວຢູທູບກໍບໍ່ ມັນບໍ່ຫຼາຍຄືແຕ່ເກົ່ານະ ກໍຈຳໃຈແບບວ່າຊື້ຊ່ອຍເຂົາເຈົ້າ ໃນຄວາມວ່າເຮົາແບບເອັນດູຫັ້ນນະເຮີ້ຍ. ແມ່ນໆ ເປັນມີຜູ້ໜຶ່ງ ເຮົາມີເງິນຢູ່ 3 ແສນ ລາວແບບລາວເຈັບແອວນະ ແບບຜົວລາວກໍຕາຍ ລູກລາວກໍບໍ່ສະບາຍ ຕົວລາວກໍບໍ່ສະບາຍນະ ຢູ່ທາງເມືອງເຊໂປນ. ເຮົາມີເງິນຢູ່ 3 ແສນ ຕອນແລກວ່າຊິໃຫ້ເງິນລາວຈັກແສນໜຶ່ງ ຟັງລາວຈົ່ມໄປແບບລາວເລົ່າສູ່ຟັງວ່າ ເປັນບໍ່ສະບາຍຫຍັງແດ່ ມີແຕ່ເງິນແບບ 3 ແສນ ແລ້ວກໍເອົາໃຫ້ລາວຈົນໝົດເລີຍ ມີໃບ 10 ໃບ 20 ແດ່ ແລ້ວກໍທອນໃສ່ກັນ ຄົ້ນຫາໃນລົດກໍໃຫ້ລາວຈົນໝົດເລີຍ. ແບບເຮົາຄິດເຫັນວ່າ ເຮົານີ້ຄ່ອນຂ້າງຈະເດືອດຮ້ອນກໍຈິງ ແຕ່ວ່າກໍບໍ່ເຖິງຂັ້ນວ່າເຂົາ ມັນເປັນແບບນັ້ນນະ ເຮົາຍັງຄິດວ່າ ແມ່ນຢູ່ ເຮົາມີເທົ່ານີ້ ເຮົາມີບໍ່ຫຼາຍ ເຮົາຄິດເຫັນວ່າເງິນເຮົາມັນມີເທົ່າໃດດຽວນີ້ນະ ປັດຈຸບັນ ຢູ່ໃນຖົງເຮົາບໍ່ຮອດລ້ານ ມີຢູ່ 2-3 ແສນ ກໍໃຫ້ເຂົາໝົດ. ເພາະເຮົານະ ເວລາຈຳເປັນເຮົາຍັງກູ້ຢືມນຳພີ່ນຳນ້ອງໄດ້. ແມ່ນ ໆ ເຮົານະ ດຳເລັກດຳນ້ອຍ. ອັນນີ້ແຫຼະສາເຫດທີ່ເຮົາບໍ່ຢາກເຂົ້າໄປໃນເຮືອນຄົນພໍປານໃດ ທີ່ວ່າວາງແຜນໄວ້ ຄັນວ່າຈົບພາລະກິດຕົວນັ້ນແລ້ວນະ ຊິຖ່າຍຄລິບແບບທົ່ວໄປເລີຍ. ຄືອັນນີ້ແຫຼະ ເຮົາບໍ່ໄດ້ມີເງິນໃນຕອນຊື້ເຂົ້າ ຊື້ນົມມາໃຫ້ອັນຜູ້ນ້ອຍນີ້ນະ ແຕ່ວ່າເຫັນແລ້ວກໍເອັນດູເນາະ. ແມ່ນ ບໍ່ມີແນວໃດຊິຊ່ອຍລາວທາງໃດດີ ກໍເລີຍວ່າຊື້ນົມໄປໃຫ້ລູກລາວ ມັນມີເທົ່ານັ້ນແຫຼະ. ຕອນແລກລະຄິດວ່າ ຊິເອົາເງິນໄປເຕີມ ໄວ້ເຕີມນ້ຳມັນ ມັນເພິ່ນບໍ່ໄດ້ຄິດໄດ້ປານນັ້ນ ໃນເມື່ອວ່າເຮົາເຫັນເຂົາບໍ່ມີ ເຮົາບໍ່ຮູ້ໂຕນ ຄິດເຫັນຫັ້ນນະ. ເຮົານະກູ້ຢືມນຳໃຜກໍໄດ້ ນຳໝູ່ຄູ່ເຮົາກໍໄດ້ ໝູ່ໃຫ້ກູ້ໃຫ້ຢືມຢູ່ ກໍເນື່ອງຈາກວ່ານິໄສຂອງເຮົາກໍແບບ ເຮົາຢືມເຮົາຫຍັງ ເຮົາກໍຄືນໝູ່ຜູ້ເທື່ອນະ. ມັນກໍເປັນເລື່ອງທີ່ມັນບໍ່ຄ່ອຍຍາກປານໃດແມ່ນບໍ່? ແມ່ນ. ເຮົາໄປມາຫາສູ່ ຫາເງິນກະລຳບາກຄືກັນ ແຕ່ກະຍັງໄຄແດ່ ມັນເປັນແບບນັ້ນເດ້ພີ່ນ້ອງເອີຍ. ແຕ່ວ່າໂຕກັບເຮົາກະບໍ່ຕ່າງຫຍັງກັນ ເຮົາເບິ່ງສະຖານະການດຽວນີ້ນະ ມັນກໍບໍ່ຕ່າງກັນຫຼາຍເນາະ. ແມ່ນ. ຄືຂອງໂຕພັດປິດສ້າງລາຍໄດ້ ຂອງເຮົາພັດມັນແປກໆ ວ່າໜຶ່ງບ່ອນວ່າຍອດວິວ FC ເພິ່ນເບິ່ງນະ ບາງເທື່ອບາງຄລິບນະຄົນເບິ່ງຫຼາຍ ແຕ່ວ່າຍອດເງິນມັນບໍ່ຂຶ້ນ ມັນບໍ່ຮູ້ວ່າເປັນນຳຫຍັງ ມັນບໍ່ຂຶ້ນເລີຍເດ້ເຮີ້ຍ. ແຕ່ວ່າກໍຍັງໄຄແດ່ ແຕ່ວ່າເຮົາຖືກປິດສ້າງລາຍໄດ້ ຄືໃນການມາຖ່າຍຄລິບນີ້ ບໍ່ໄດ້ເງິນຈັກກີບເລີຍໃດ໋ ບາດໜຶ່ງກໍບໍ່ໄດ້ເດ້ ແບບມັນສູນສະຫຼາຍໄປໝົດ. ເງິນທີ່ມັນຄ້າງໃນຢູທູບ ຕອນຊ່ອງໃໝ່ຖືກປິດສ້າງລາຍໄດ້ ມັນບໍ່ໄດ້ຄືນເຮົາໃດ໋ ມັນກໍຄືຫາຍໄປແບບຖາວອນເລີຍ ກໍຄືບໍ່ໄດ້ເງິນເດືອນ ລະດັບປະມານ 4 ເດືອນພຸ້ນລະ. ຄິດໄວ້ ກໍຖືວ່າຍາກເຕີບເນາະ. ແມ່ນໆ ກໍຊິດັນຊ່ອງສຳຮອງໄປກ່ອນ ສອງສາມຫ້ອງມັນເປີດສ້າງລາຍໄດ້ໄດ້ ແຕ່ວ່າອາດຈະໜ້ອຍ ແຕ່ກໍຊິໄດ້ດັນໄປ. ເອົາໄປມາຄລິບນີ້ຊິໄດ້ຖ່າຍສອງຄລິບແລ້ວນີ້ ລາວຍັງບໍ່ທັນມາພີ່ນ້ອງ. ພວກເຮົາມາຖ້າລາວມາຕັ້ງແຕ່ໄຮ່ແຕ່ສວນ ຫຼືວ່າລາວໄປຮັບຈ້າງບໍ່? ລາວໜ້າຈະໄປຮັບຈ້າງບໍ່? ແມ່ນ ຄິດວ່າ ອັນນີ້ເຂົາເຈົ້າມາແຕ່ໄຮ່ນີ້ ຍັງບໍ່ທັນເຫັນລາວມາຢູ່. ຍັງບໍ່ທັນເຫັນເລີຍ ແຕ່ວ່າຊຸມື້ນີ້ມັນຢູ່ໃນຈັງຫວະແບບກືນບໍ່ໄດ້ຄາຍບໍ່ອອກນະ ພວກເຮົານະ ຊິໄປແບບໃດດີ? ກໍມີແຜນລົມກັບບ່າວບິນລີ້ກໍຫຼາຍຢ່າງຢູ່ ຄືຍັງຊິໄດ້ລົມກັນຢູ່ນະພີ່ນ້ອງ. ເຮົາຊິໄປທາງໃດກ່ອນ? ທາງໃດກໍຢ່າ ແຕ່ວ່າຕ້ອງລົດຕົ້ນທຶນໃຫ້ມັນໄດ້ຫຼາຍທີ່ສຸດເນາະ. ແມ່ນໆໆ ເພາະວ່າໂຕນີ້ມັນເປັນແບບ ເຂົາເອີ້ນວ່າທຶນກໍແມ່ນ ການເດີນທາງເດ້. ຄືຫຼັກໆນີ້ກໍມັນປັດໄຈມັນຫຼາຍຢ່າງ ຄືຄຸມື້ນີ້ ເວົ້າເລື່ອງວ່າ ເວົ້າເລື່ອງເຮັດຄລິບເນາະ ຫຼືວ່າເວົ້າເລື່ອງຢູທູບກະຊ່ອງໃໝ່ໆ ຫຼືວ່າສະໄຕໃໝ່ໆ ກໍອອກມາແບບຫຼາຍແບບຫຼາຍຢ່າງນະ. ແຕ່ວ່າເຮົາກະເຮັດໜ້າທີ່ຂອງເຮົາ ຄືບໍ່ແມ່ນແຕ່ວ່າເຮົາເຮັດກະຫວັງແຕ່ຢາກໄດ້ເງິນຢ່າງດຽວ. ໜຶ່ງຫຼັກໆນີ້ຄືບາງເທື່ອນີ້ເຮົາເວົ້າຕົງແລ້ວກໍໄດ້ ຢາກຊ່ວຍເຂົາເຈົ້ານຳ ແຕ່ວ່າຫຼຽນມັນມີສອງດ້ານ ບາງຄົນນະແນມເຫັນດ້ານໜຶ່ງ ບາງຄົນແນມເຫັນດ້ານໜຶ່ງຫັ້ນນະ. ອັນນີ້ມັນຂຶ້ນຢູ່ກັບມຸມມອງຂອງແຕ່ລະຄົນວ່າຊິແນມແບບໃດ. ຄືຊຸມເຮົານີ້ຖາມວ່າຢາກໄດ້ບໍ່ເງິນ ເຮົາເຮັດຄລິບກໍຢາກໄດ້ຢູ່ ໜຶ່ງລ້ຽງຄອບຄົວ ສອງມາແລ້ວເຮົາໄປເຮົາໄດ້ຊ່ວຍເຂົາເຈົ້ານຳ. ມັນແບບຄວາມໝາຍວ່າມັນໄດ້ດີເບິດສອງທາງຫັ້ນນະ ໃຫ້ມັນຄວບຄູ່ກັນໄປ. ຄືຄັນວ່າໄປຢ່າງດຽວນີ້ ເຮົາຊ່ວຍແຕ່ເຂົາເຈົ້າຢ່າງດຽວນີ້ ມັນບໍ່ລອດນີ້ ມັນບໍ່ໄດ້ ບໍ່ໄດ້ ແບບນັ້ນນະ. ນັ້ນແຫຼະ ເຮົາເຖິງວ່າ ຄືຊ່ອງໂຕກໍຖືກປິດສ້າງລາຍໄດ້ນີ້ ຊ່ອງເຮົາກໍວິວມັນດຣອບນີ້ກໍມີບັນຫາຄ້າຍໆຄືກັນ ພີ່ນ້ອງເອີຍ ຂອງໝໍໃຈກັບຂອງບິລລີນີ້ຄ້າຍໆຄືກັນ. ກະລອງລໍຕິດຕາມຕອນຕໍ່ໄປເນາະພີ່ນ້ອງ ພວກເຮົາຊິເຮັດແນວໃດ ພວກເຮົາຊິປັບຈູນແບບໃດ ເພື່ອໃຫ້ມັນເຂົ້າລັອກດີທີ່ສຸດຫັ້ນນະ. ແມ່ນໆ ແຕ່ວ່າເລື່ອງການຊ່ອຍຄົນນີ້ ພວກເຮົານີ້ບຸກເບີກຕັ້ງແຕ່ແລກເລີ່ມແລ້ວ ພວກເຮົາກໍມັກເຮັດແນວນີ້ແຕ່ໃດມາຢູ່ແລ້ວ. ມີບາງຄົນເວົ້າວ່າ ຊຸມເຮົານີ້ວ່າເຮັດນີ້ຢາກໄດ້ແຕ່ເງິນ ຄືເຮົາກໍເລີຍຕອບເຂົາເຈົ້າວ່າ ຊ່ວງທີ່ຂ້ອຍກັບເບົາໃຈເຮັດແລກໆນັ້ນ ບໍ່ແມ່ນວ່າສຸຂ້ອຍວ່າເຫັນວ່າ ຂ້ອຍມີຄົນເຮັດໄດ້ເງິນຫຼາຍ ຫຼືວ່າແບບນີ້ໄດ້ເງິນຫຼາຍແຫຼະ ສຸຂ້ອຍຈັ່ງເຮັດ. ໂຕຈຳໄດ້ບໍ່ ຊ່ວງແລກທີ່ເຮົາໄປກັບໂຕນະ ຕອນນັ້ນບໍ່ໄດ້ມີຫຍັງໃດຕອນນະ ແຕ່ຈຳໄດ້ວ່າ ເຮົາກໍພໍໄດ້ ແຕ່ວ່າມັນມີຄົນທີ່ລຳບາກກວ່າເຮົານະ ແລະໂຕກັບເຮົານະຊື້ໜໍ່ໄມ້ຊື້ຫຍັງຊ່ອຍເຂົາ ເຫັນບໍ່ ຈຳໄດ້ບໍ່ຕອນນັ້ນ? ເພາະວ່າສາຍອັນນີ້ພວກເຮົາເປັນຄົນແລກເລີ່ມ ທຳອິດມັນກໍບໍ່ໄດ້ໄດ້ອີ່ຫຍັງໃດ ມັນເວົ້າເລື່ອງແບບ ເພື່ອຊິມີຄວາມເຊື່ອຖື ກໍບໍ່ແມ່ນເລື່ອງງ່າຍໆເນາະ. ແມ່ນໆ ຕອນແລກບໍ່ໄດ້ມີໃຜໃດຊິກ້າຝາກເງິນມາໃຫ້ ແມ່ນໆ ໄປຊື້ນັ້ນຊື້ນີ້ ເຂົາເຈົ້າກໍຢ້ານແບບວ່າເຮົາຝາກມາແລ້ວບາງເທື່ອເຮົາບໍ່ໄດ້ໄປຊື້ຊີ້ນະ ເຂົາກໍຢ້ານແດ່. ຄືບາງ ນີ້ແຫຼະ ຄືເຮົາເວົ້າກັບໂຕຫັ້ນແຫຼະ ບາງຄົນກໍຄືຄລິບທີ່ສົມມຸດວ່າ FC ຝາກເງິນມານີ້ແຈກຂະໜົມນີ້ ເຮົາຊື້ປຶບນີ້ ເຮົາໄປແຈກປັບນີ້ ບາງເທື່ອຄລິບເດັກນ້ອຍເຂົາປະເປືອຍ ຫຼືວ່າເຂົາບໍ່ໃສ່ເສື້ອຖືກລົບນີ້ ຜູ້ໃຫຍ່ເພິ່ນບໍ່ເຫັນຄລິບນີ້ ບາງເທື່ອເຮົາກໍເບິດແລ້ວເດ້ຄວາມເຊື່ອຖືຂອງເພິ່ນກັບເຮົານະ. ແຕ່ເຮົາອະທິບາຍໄປ ບາງເທື່ອມັນບໍ່ມີຫຼັກຖານນະ. ຄືສົມມຸດວ່າຄລິບຖືກລົບ ຄືຢູ່ບ້ານວັງຄູນ ໂຕເຮົາເວົ້າສູ່ໂຕຟັງນະ. ແລະບັດນີ້ກໍມີສາເຫດ ເປັນຫຍັງຄືບໍ່ເກັບໄຟລ໌ ຄວາມໝາຍເກັບໄຟລ໌ນີ້ ຄວາມຈຳເຮົາບໍ່ໄດ້ຫຼາຍປານນັ້ນ ເຮົາຊິໄປເກັບທຸກວິດີໂອ ຂອງເຮົານີ້ ເຮົາຖ່າຍປຶບນີ້ ເຮົາອັບໂຫຼດລົງຢູທູບແລ້ວ ເຮົາຈະລົບຖິ້ມເລີຍ ຄັນບໍ່ລົບບໍ່ໄດ້ ບໍ່ລົບບໍ່ໄດ້ ໂທລະສັບມັນຊິເຕັມ. ແມ່ນ ໄປຖ່າຍຄລິບຕໍ່ກໍບໍ່ໄດ້ແລ້ວບັດນີ້. ແມ່ນໆ ຄັນຊິເກັບໄວ້ ເກັບໄວ້ ມັນເກັບໄວ້ປານນັ້ນບໍ່ໄດ້ນະພີ່ນ້ອງ. ມີແຕ່ຫຼັກຖານມັນກໍຄືອັບລົງຢູທູບຫັ້ນແຫຼະ ເທົ່ານັ້ນແຫຼະ. ຄັນຢູທູບມັນລົບແລ້ວກໍອັນນັ້ນ ແລ້ວຄ່ອຍວ່າຕໍ່ເດີພີ່ນ້ອງເນາະ. ດຽວພວກເຮົາຊິເຮັດຈັ່ງໃດ ວ່າກັນຈັ່ງໃດ ກໍລໍຕິດຕາມຄລິບຕອນຕໍ່ໄປ. ຝາກຕິດຕາມແດ່ເດີພີ່ນ້ອງ. ເຂົ້າມາເຮັດໄດ້ ອະໄລ ມາຢືນ ໄປຢືນຫຍັງນະ? ໝໍຖ່າຍຄລິບຢູ່ເດ້ເມື່ອກີ້. ແມ່ນບໍ່? ກໍເລີຍ ອັນນີ້ກໍ ສະບາຍດີເດີ FC ເບົາໃຈ ເບົາບິລລີ ໂດຍ ພີ່ນ້ອງ. ພວກເຮົາກໍຍາມມາພີ້ກໍໄດ້ ພວກເຮົານະກໍພາກັນເດີນທາງມາແບບນີ້ແຫຼະ. ຄືບໍ່ທິດ ກໍໂຕບໍ່ທິດເອງ ລາວກໍບໍ່ໄດ້ເງິນເດືອນຈາກຢູທູບໃດ ບໍ່ໄດ້ເລີຍ ບໍ່ໄດ້ ເຮົາກໍບໍ່ໄດ້ໄດ້ເດີ ແຕ່ວ່າລາວກໍມີຈິດໃຈທີ່ວ່າເມດຕາ. ແມ່ນໆ ອີກຄົນໜຶ່ງທີ່ວ່າຄວາມໝາຍວ່າເຮັດບໍ່ໄດ້ກໍຢ່າເຮັດ ມັນຄ້າຍໆຄືເຮົາຕອນແລກໆຫັ້ນນະ. ແມ່ນໆ ບໍ່ໄດ້ເງິນເຮົາກໍເຮັດ ເອົາບຸນເລີຍວ່າ ເຮັດເອົາບຸນ ເຮົາບໍ່ໄດ້ຫວັງວ່າຊິຢາກໄດ້ອັນນີ້ດອກ ເຮົາເຮັດແທ້. ຖ້າເບິ່ງໂລດຄລິບເຮົາ ບໍ່ໄດ້ມີເງິນຈັກກີບເລີຍວ່າ ກໍຄືຊ່ວງເຮົາເຮັດກັບໝໍໃຈແລກໆ ແລ້ວບາງຄົນເວົ້າວ່າຊຸມເຮົາເຮັດເພື່ອຢາກໄດ້ນັ້ນນີ້ ທີ່ຈິງຊ່ວງທີ່ເຮົາເຮັດແລກໆ ຊ່ວງທີ່ເຮົາເຮັດບໍ່ໄດ້ຫຍັງເລີຍໃດ໋. ຊ່ວງແລກໆແລ້ວບໍ່ໄດ້ມີໃຜເຮັດໃດ໋ ເຮົາກັບໝໍໃຈ ພວກເຮົາເປັນຄົນບຸກເບີກສາຍອັນນີ້ແບບຕົ້ນໆເລີຍນະ ແລກໆເລີຍ. ເວົ້າງ່າຍກໍຢູທູບໃນສາຍປະເທດລາວຫັ້ນນະເລີຍນະ. ແມ່ນໆ ແຕ່ມັນບໍ່ໄດ້ໄດ້ອີ່ຫຍັງເດ້ແຕ່ກ່ອນນະ ມັນຈຶ່ງເປີດຊຸມື້ນີ້ມັນຈຶ່ງຫຼາຍ ຫຼາຍອີ່ຫຼີນະ. ແຕ່ວ່າຫຼັງຈາກທີ່ວ່າຜູ້ໃຫຍ່ໃຈບຸນ ຫຼືວ່າ FC ເນາະ ເພິ່ນເຫັນຄລິບເຫັນຫຍັງ ເພິ່ນກະ ຝາກເງິນຝາກຄຳມາໃຫ້ຊື້ເຄື່ອງຊື້ຂອງຊີ້ນະ ມັນກະມີຫຼາຍຄົນທີ່ວ່າ ແຕ່ເຮົາດີໃຈເດ້ ເຮົາວ່າເຮົາດີໃຈທີ່ວ່າ ເຮົາກັບໂຕທີ່ວ່າເຮົາແລກໆໄດ້ເຮັດຄລິບແບບນີ້ແຫຼະ ມັນມີຄົນຫຼາຍຄົນນະ ເປັນຜູ້ບຸກເບີກ ມາເຮັດແບບຄືກັນກັບຈຸມເຮົາ ແລະໄດ້ຊ່ວຍເຫຼືອຄົນລາວນຳກັນຫຼາຍໆຄົນນະ ເຮົາດີໃຈເດ້ ສຳລັບເຮົານີ້ ເຮົາດີໃຈ ແຕ່ວ່າເຮົາກໍພູມໃຈເດ້ວ່າ ໝູ່ເພື່ອນຫຼາຍຄົນອອກມາຊ່ວຍກັນແບບນີ້ ແບບນີ້ ແບບນີ້ ແບບນີ້ຫັ້ນນະ. ແຕ່ບາງຄົນກໍຍັງເອົາພວກເຮົາເປັນໄອດອນຢູ່ເດ້ ຕັ້ງແຕ່ແບບ ຄັນຊິວ່າເນາະ ໂອ້ ມັນຫຼາຍປີແລ້ວ ມີຫຼາຍອັນຫຼາຍຢ່າງ ພວກເຮົາຕອນນັ້ນນະ ເຂົ້າຄ້າຍ ແຕ່ວ່າລຳບາກແຮງ ໂຄດແຮງເລີຍຕອນນັ້ນນະ ຕອນຊ່ວງເຮັດຊ່ອງທຳອິດນະ ລົດຈັກກໍບໍ່ມີ ບໍ່ມີຂີ່ ລົດພໍ່ເດ້ ແຕ່ກໍມີລົດ ລົດຈັກເບາະຂາດເດ້ຊຽວ ລົດຈັກເບາະຂາດແຫຼະ ຂີ່ກັບເບົາໃຈສອງຄົນ ຕະລ່ອນຕະລ່ອນໄປ ພໍ່ນະຢາກໄປວຽກກໍບໍ່ໄດ້ໄປ ຄັນເຮົາເອົາຂັບລົດໄປຖ່າຍຄລິບນະ ກໍເຮົາກໍຜ່ານຫຍັງກັບບິນລີມາຫຼາຍຢ່າງອີ່ຫຼີ. ໄປຕົວທີບຕົວແດນນັ້ນນະ ກັບເບົາໃຈນີ້ຂີ່ລົດຈັກອີ່ຫ່າງ ຂີ່ລົດຈັກອີ່ຫ່າງ. ເລີ່ມໃໝ່ອີກບັດນີ້ເນາະ ເລີ່ມຕົ້ນໃໝ່ອີກ ບັດນີ້ກໍຖືວ່າເລີ່ມຕົ້ນນັບໜຶ່ງໃໝ່ນະ ເວົ້າເລື່ອງວ່າ ແຕ່ວ່າເຮົາກໍຫຼັກໆກໍຢາກໃຫ້ FC ເບິ່ງນຳກັນນັ້ນແຫຼະເນາະ ເລື່ອງຄລິບເລື່ອງຫຍັງ ກໍຄືຂອງເບົາໃຈຂອງບິນລີ ບໍ່ແມ່ນວ່າຊຸມເຮົາເຊົາເຮັດໃດ໋ ບາງຄົນເຂົ້າໃຈວ່າ ໂອ້ ຊຸມບ່າວບິນລີເບົາໃຈນີ້ຄືຫາຍງຽບໄປ ເຊົາເຮັດບໍ່ ມີເງິນບໍ່ ລວຍບໍ່ ບໍ່ແມ່ນໃດ໋ພີ່ນ້ອງ ມັນມີບັນຫາເດ້ ມັນມີບັນຫາທີ່ວ່າຊຸມເຮົາຫາຍໄປງຽບໄປນີ້ ມັນມີບັນຫາ. ແມ່ນ ຈິງໆ ພວກເຮົາຢາກເຮັດຄລິບໃຫ້ FC ໄດ້ເບິ່ງ ໃຫ້ FC ໄດ້ມ່ວນ ຫຼືວ່າແບບວ່າໃຫ້ມັນບັນເທີງຫັ້ນນະພີ່ນ້ອງເນາະ ແຕ່ວ່າຄືຄູ່ມື້ນີ້ກະມັນຍາກຫຼາຍຢ່າງ ແຕ່ວ່າເຮົາກະຊິຄ່ອຍໆແກ້ໄປກັບເບົາໃຈນີ້ແຫຼະ ເບົາທິດ ເຈົ້າວ່າລົມກັນນະພີ່ນ້ອງເອີຍ ມີບັນຫາຫຍັງກະຊ່ອຍກັນແກ້ໄຂ ບາງຄົນເຂົາເຈົ້າບໍ່ເຂົ້າໃຈນະເຮີ້ຍ. ແມ່ນ ບໍ່ເຂົ້າໃຈ. ຄືສະພາບແວດລ້ອມແຕ່ລະຄົນບໍ່ຄືກັນ ຄືຍົກຕົວຢ່າງຊະເນາະ ສົມມຸດວ່າຢູທູບເບີບາງທີມງານ ສົມມຸດວ່າຢູທູບເບີສາຍລຸຍປ່າຈັ່ງຊີ້ນະ ເຂົາເຈົ້າພັດເຂົ້າເລື່ອງປ່າ ພັດມີບັນຫາເລື່ອງບໍ່ໃຫ້ຖ່າຍຄລິບ ບໍ່ໃຫ້ລ່າສັດຈັ່ງຊີ້ນະ ບໍ່ໃຫ້ເລື່ອງແບບກ່ຽວກັບສັດຫັ້ນນະ ຈັ່ງຊັ້ນເຂົາເຈົ້າມັນອີກແບບໜຶ່ງ ເຂົາເຈົ້າກໍມີບັນຫາແບບໜຶ່ງ ແຕ່ວ່າຄືຊຸມເຮົາກໍມີບັນຫາອີກແບບໜຶ່ງນະ ມັນ ໂຕນີ້ມັນກໍເວົ້າຍາກ. ມັນເວົ້າຍາກ ມັນອະທິບາຍຍາກ. ກໍບໍ່ຄືເກົ່າເນາະ. ລາຍຮັບຢູທູບບໍ່ຄືເກົ່າ. ຊ່ວງນີ້ຄືພວກເຮົານີ້ໄດ້ວາງແຜນວ່າຊິປັບປຸງໃນໂຕ ມັນບໍ່ກ່ຽວກັບອີ່ຫຍັງ ມັນກ່ຽວກັບໂຕເອງທັງນັ້ນລະ. ພວກເຮົາຊິປັບປຸງຈັ່ງໃດເພື່ອຊິໃຫ້ມັນໄປຕໍ່ໄດ້ເທົ່ານັ້ນລະ ຄືດຽວນີ້ນະເນາະ. ແມ່ນໆ. ເຮົາກໍຊ່ວຍໄດ້ເທົ່າທີ່ຊ່ວຍໄດ້ຫັ້ນແຫຼະເນາະ. ແມ່ນ. ເພາະວ່າເຮົາກໍ ເວົ້າງ່າຍໆ ລາຍຮັບມັນກໍບໍ່ຫຼາຍເດ້. ແຮງແຕ່ແບບ ຄືເຮົາແຮງແຕ່ແລ້ວ ແຕ່ກໍເລື່ອງແບບນີ້ເຮົາກໍຮູ້ໂຕນ ຜູ້ໃຫຍ່ໃຈດີບາງຄົນເພິ່ນກໍມາເລົ່າສູ່ຟັງ ມາຈົ່ມສູ່ຟັງ ແມ່ນໆ ເລື່ອງທີ່ເພິ່ນຊ່ອຍ ແລ້ວບັດນີ້ ການທີ່ວ່າເຮັດເຮືອນເຮັດຊານໃຫ້ຜູ້ຄົນນະ ທີ່ຕົກທຸກໄດ້ຍາກໃນເມື່ອກ່ອນ ແລ້ວບັດນີ້ ແມ່ນ ເຂົາເຈົ້າມີເຮືອນມີຊານ ມີເຫື່ອມີແຮງ ແລ້ວຕີກັນ. ແມ່ນ. ຜິດກັນ ແບ່ງເຮືອນແບ່ງຊານ ແບບອີ່ຫຍັງມັນມີຫຼາຍຢ່າງ ເຮົາກໍບໍ່ໄດ້ລະບຸດອກເປັນອັນໃດອັນໃດ ແຕ່ວ່າເຮົາ ແມ່ນ ໄດ້ ເຮົາ ແວ່ວໆ ແວ່ວໆ ເຮົາກໍຍັງຊິເວົ້າຢູ່ເລື່ອງນີ້ ເຮົາກໍຍັງຄິດຊິເວົ້າຢູ່ວ່າ ແບບຜູ້ໃຫຍ່ໃຈບຸນເພິ່ນຊ່ວຍແຫຼະ ບາງເທື່ອແຫຼະໄດ້ນັ້ນໄດ້ນີ້ແຫຼະ ຜິດກັນຕີກັນນີ້ ເລື່ອງນີ້ເຮົາກໍຍັງຄິດຢູ່ໃດ໋. ອັນນີ້ແຫຼະເຮົາກໍບໍ່ຮູ້ຊິວ່າຈັ່ງໃດ ແບບ ຄືຕອນແຕ່ເກົ່າຕອນທຸກຕອນຍາກກໍຮັກກັນຢູ່ເນາະ. ບັດຕອນບັດນີ້ລົດຈັກກໍມີ ເຮືອນກໍມີ ດິນກໍມີ ໄດ້ນົງໄດ້ນ້ຳສະດວກສະບາຍ ແລ້ວມີເຫື່ອມີແຮງ ມີເຂົ້າກິນ ແລ້ວຕີກັນມີແຮງອະ. ບັດນີ້ມີເຫື່ອມີແຮງ ກິນເຂົ້າແຊບເດ້. ກິນເຂົ້າແຊບ ນອນຫຼັບແລ້ວຕີກັນ ຜິດກັນ ໂອ້ຍເນາະ ແບ່ງເຮືອນແບ່ງຊານກັນ. ໂອ້ ຜູ້ໃຫຍ່ໃຈດີເພິ່ນແບບນັ້ນ ມັນກໍເສຍໃຈເດ້ ເປັນໃຜກໍເສຍໃຈໄດ໋. ເຮັດໃຫ້ແລ້ວມັນເປັນແນວນັ້ນ. ແມ່ນ ກໍບໍ່ແມ່ນດອກວ່າການທີ່ເຮັດແລະເຮັດ ສາເຫດໃຫ້ເຂົາປະຮ້າງ ມັນຂຶ້ນກັບເຂົາເອງຫັ້ນແຫຼະ ແຕ່ວ່າມັນເສຍເບິດທຸກຄົນທີ່ໃຜຢາກຊ່ອຍ ກໍຢ້ານມັນເກີດເປັນແບບ ຢ້ານມັນຊ້ຳຮອຍ ປະຫວັດສາດຊ້ຳຮອຍ ໃຜກໍຢ້ານແບບນັ້ນແຫຼະ. ແມ່ນ ຜູ້ໃຫຍ່ເພິ່ນກໍ ຄືທີ່ຈິງອະ ຜູ້ໃຫຍ່ເພິ່ນກໍເອັນດູໄດ໋ ຢາກຊ່ວຍຢູ່ ແມ່ນ ເອັນດູ ແຕ່ວ່າຢ້ານ ຄືເພິ່ນເຫັນເປັນແບບນັ້ນແຫຼະ ມັນກໍເລີຍແບບວ່າ ມັນເສຍໄປໝົດທຸກຢ່າງເລີຍນະ. ຄືເຮົາແຮ່ງນີ້ແຫຼະ ດຽວຕິດຕາມຖ້າເບິ່ງໃນຊ່ອງຂ້ອຍນຳເດີ ເລື່ອງນີ້ຂ້ອຍກໍຊິເວົ້າຢູ່ ຂ້ອຍຄິດຢູ່ ເພາະວ່າບາງເທື່ອບາງຄັ້ງນີ້ເຮົາກໍມີສ່ວນນຳໄດ໋ເຮີ້ຍ ບາງເທື່ອນີ້ຍັງມີຢູ່ເດ້ ເຮົາຍັງຊິເວົ້າເລື່ອງ ແມ່ນ ໆ ຍັງຊິໄດ້ຂໍໂທດທັງ FC ທັງຜູ້ໃຫຍ່ຢູ່ໄດ໋ ເລື່ອງແນວນີ້ ເພາະວ່າບາງເທື່ອບາງຄັ້ງເຮົາກໍບໍ່ຢາກໃຫ້ມັນເກີດນະ ແຕ່ວ່າບາງຄົນກໍເພິ່ນບໍ່ເຂົ້າໃຈນະເຮີ້ຍ. ໂອ້ ເລື່ອງໂຕນີ້ມັນ ໂອ້ ຍາວ ມັນມີຫຼາຍຢ່າງ ຄືຂວດນັ້ນແຫຼະ ໝູນໄປທາງໜຶ່ງເຫັນມຸມໜຶ່ງ ໝູນໄປທາງໜຶ່ງເຫັນມຸມໜຶ່ງນະ. ຊ່ອງນີ້ກໍຍັງບໍ່ທັນໄດ້ເນາະ ເຈົ້າກໍເນາະ ປິດສ້າງລາຍໄດ້ບໍ່ຊ່ອງ? ປິດສ້າງລາຍໄດ້ ກໍຖືວ່າຄ່ອນຂ້າງຈະໜັກໜ່ວງສາຫັດຢູ່ ກໍໜັກເຕີບຢູ່ ກໍບໍ່ເປັນຫຍັງພີ່ນ້ອງ ການທີ່ເຮົາຍັງມີຊີວິດຢູ່. ເອົ້າ ດຽວມັນຊິຄ່ຳແຫຼະ ດຽວເຮົາຊິຈົບຄລິບກ່ອນ ດຽວຂໍລໍຕິດຕາມຕອນຕໍ່ໄປເດີພຽງເດີ ວ່າພວກເຮົາຊິເຮັດຄລິບອີ່ຫຍັງ ຊິມາມອບເຄື່ອງມອບຂອງແນວໃດ ຖ້າເບິ່ງນຳກັນ. ສຳລັບມື້ນີ້ພີ່ນ້ອງ ສະບາຍດີເດີ ຝາກເປັນກຳລັງໃຈໃຫ້ພວກເຮົາແດ່ພີ່ນ້ອງ ສະບາຍດີ. ສະບາຍດີ.